ສະບາຍດີ, ຂ້າພະເຈົ້າ ເພັດສົມພອນ ບົວລະວັນ ຈາກເວັບໄຊ petsompon.com ເນາະ. ວັນນີ້ຂ້າພະເຈົ້າກໍຈະມາແນະນຳເທັກນິກດີໆອັນໜຶ່ງເນາະ, ກໍຄືການໃຊ້ຣີໂມດຄອນໂທຣໄລຍະໄກ ເພື່ອເບິ່ງແຍງຄອມພິວເຕີຂອງທ່ານເນາະ. ຫາກທ່ານມີບັນຫາເນາະ ລະໝູ່ຂອງທ່ານເກັ່ງກ່ຽວກັບໄອທີ ຫຼືວ່າຄອມພິວເຕີເນາະ, ທ່ານກໍສາມາດໃຫ້ເຂົາເບິ່ງຄອມພິວເຕີຂອງທ່ານໃຫ້ເນາະ ວ່າມັນມີບັນຫາຫຍັງເນາະ, ໂດຍທີ່ເຂົານັ້ນບໍ່ຈຳເປັນຕ້ອງມາຫາທ່ານຮອດເຮືອນເນາະ, ບໍ່ຈຳເປັນມາຫາທ່ານຮອດທີ່ທຳງານເນາະ, ພຽງແຕ່ໃຊ້ TeamViewer ເນາະ. ຄືດັ່ງທີ່ຂ້າພະເຈົ້າຄລິກທາສີນີ້ເນາະ, ໃຊ້ TeamViewer ເນາະ, ມັນແປງ່າຍໆກໍຄືຣີໂມດຄອນໂທຣຄອມພິວເຕີໄລຍະໄກເນາະ, ເຊິ່ງມີການເຊື່ອມຕໍ່ໂດຍໃຊ້ອິນເຕີເນັດເນາະ. ຂັ້ນຕົ້ນເນາະ ໃຫ້ທ່ານເຂົ້າໄປທີ່ teamviewer.com ເນາະ, ຄືຂ້າພະເຈົ້າທາສີນີ້. ຫຼັງຈາກທີ່ທ່ານເຂົ້າສູ່ໜ້ານີ້ເນາະ, ໃຫ້ທ່ານກົດທີ່ດາວໂຫຼດເນາະ, ກົດທີ່ຕົວແບນເນີສີຂຽວນີ້ເນາະ, ສີຂຽວໃບໄມ້ນີ້ເນາະ, ແລ້ວກໍກົດດາວໂຫຼດເລີຍເນາະ. ນ້ຳໜັກຂອງມັນບໍ່ຫຼາຍປານໃດເນາະ, ມີແຕ່ 4 ເມັກກວ່າໆໜຶ່ງເນາະ, ຖືວ່ານ້ອຍໆໜຶ່ງ. ຫຼັງຈາກທີ່ທ່ານດາວໂຫຼດຮຽບຮ້ອຍແລ້ວເນາະ, ໃຫ້ທ່ານເຂົ້າໄປຫາໄຟລ໌ຂອງມັນຢູ່ໂຟນເດີທີ່ທ່ານເກັບໄວ້ເນາະ. ຄືຂ້າພະເຈົ້າກໍເກັບໄວ້ຢູ່ທີ່ຊ່ອງ C ເນາະ, ຢູ່ດາວໂຫຼດໂປຣແກຣມ. ຫຼັງຈາກທີ່ທ່ານເຂົ້າມາເນາະ, ໃຫ້ທ່ານຄລິກສອງຄັ້ງເພື່ອຕິດຕັ້ງມັນເນາະ. Next ເນາະ, Yes ເນາະ. ມີສາມຢ່າງເນາະ, ມີ Company ມີ Both of Above ເນາະ. ເຮົາຈະເລືອກອັນນັ້ນເປັນ Personal ກໍພໍເນາະ, ສຳລັບການໃຊ້ງານທົ່ວໄປຂອງເຮົາເນາະ. ມາເລືອກຍອມຮັບເງື່ອນໄຂຂອງມັນເນາະ, ຈາກນັ້ນກໍ Next ໄປຕໍ່ເນາະ. ລໍຖ້າໜ້ອຍໜຶ່ງເນາະ, ການຕິດຕັ້ງກໍໄວເນາະ, ບໍ່ດົນປານໃດກໍແລ້ວແລ້ວ. ອອກມາແລ້ວເນາະ, ID ຂອງເຮົາກໍຄື 144197534 ເນາະ, ສ່ວນພາສເວີດຂອງເຮົາແມ່ນ 9693 ເນາະ. ການໃຊ້ງານຂອງ TeamViewer ເນາະ ບໍ່ມີຄວາມສ່ຽງໃດໆເນາະ, ເພາະວ່າທຸກໆຄັ້ງທີ່ເຮົາມອດເນາະ ອອກຈາກລະບົບເນາະ, ພາສເວີດຈະປ່ຽນໃໝ່ທຸກໆຄັ້ງເນາະ, ພາສເວີດຈະປ່ຽນໃໝ່ທຸກໆຄັ້ງເລີຍເນາະ ນະ, ຄື 6393 ເນາະ, ຈະປ່ຽນໃໝ່ຕະຫຼອດເນາະ, ຈະບໍ່ອັນຕະລາຍສຳລັບຄອມພິວເຕີຂອງເຮົາເນາະ. ການແຮັກ ການອີ່ຫຍັງ ເຂົາກໍຈະບໍ່ສາມາດເຮັດໄດ້ເນາະ. ການໃຊ້ງານມັນເປັນຈັ່ງໃດບັດນີ້ເນາະ? ຫາກທ່ານຢາກເຊື່ອມຕໍ່ກັບໝູ່ຂອງທ່ານເນາະ, ກໍໃຫ້ເຂົາບອກທ່ານວ່າ ID ຂອງເຂົາແມ່ນເທົ່າໃດເນາະ, ກໍຄືນີ້ແມ່ນ ID ຂອງເຮົາເນາະ, ສ່ວນນີ້ແມ່ນ ID ຂອງຄົນທີ່ຈະເບິ່ງແຍງຄອມພິວເຕີໃຫ້ເຮົາເນາະ. ໃສ່ ID ຕົວນີ້ເຂົ້າໄປ, ໃສ່ ID ໂຕຂອງເຂົາເນາະ, ໃຫ້ເຂົາບອກມາ ແລ້ວກໍກົດ Connect ເນາະ. ຫຼັງຈາກນັ້ນກໍໃສ່ ອາດຈະມີພາສເວີດເນາະ ທີ່ເຂົາຕັ້ງເອົາໄວ້ເນາະ, ກໍມາໃສ່ຕາມເນາະ ແລ້ວກໍກົດ Connect ເນາະ, ກໍຖືວ່າສິ້ນສຸດເນາະ, ການໃຊ້ງານຂອງມັນກໍຄືວ່າສິ້ນສຸດ. ຈາກນັ້ນເນາະ ໝູ່ຂອງທ່ານກໍສາມາດຄວບຄຸມຄອມພິວເຕີຂອງທ່ານເນາະ, ເມົາສ໌ຕ່າງໆ ກໍເໝືອນເຮົາຄວບຄຸມເອງເນາະ, ທຸກສິ່ງທຸກຢ່າງເຂົາສາມາດເຮັດໄດ້ໝົດເລີຍເນາະ. ນີ້ຄືເທັກນິກເລັກໆນ້ອຍໆເນາະ, ຄິດວ່າໜ້າຈະຈຳເປັນສຳລັບບຸກຄົນທີ່ບໍ່ທັນໄດ້ຮູ້ ຫຼືວ່າບໍ່ທັນໄດ້ເກັ່ງໄອທີປານໃດເນາະ. ໂຕນີ້ເນາະ ຂ້າພະເຈົ້າ ເພັດສົມພອນ ບົວລະວັນ ເນາະ, ມີໂອກາດໜ້າທີ່ມີຂ່າວສານດີໆ ຂ້າພະເຈົ້າກໍຈະມາເຮັດເປັນວິດີໂອແບ່ງປັນເພື່ອນໆເນາະ. ວັນນີ້ພໍເທົ່ານີ້ກ່ອນເນາະ, ຂອບໃຈຫຼາຍໆ, ສະບາຍດີ.